ພີ່ນ້ອງເອີຍ. ນີ້ ອາຫານການກິນແລງ ພີ່ນ້ອງເອີຍ ກໍຖືວ່າອາຫານດິບອາຫານດີເດ້ ພີ່ນ້ອງເອີຍ ມື້ນີ້. ນີ້ ເຮົາມາເບິ່ງຕອນເຮັດກິນ ພີ່ນ້ອງ ຕອນໃກ້ຊິສຸກ ພີ່ນ້ອງເອີຍ. ປາດ ພີ່ນ້ອງເອີຍ ມີທັງໄຂ່ ພີ່ນ້ອງເອີຍ ໄຂ່ມົດແດງ ພີ່ນ້ອງເອີຍ ຕົ້ມ ນີ້ແຫຼະພີ່ນ້ອງເອີຍ ພາຍຫຼັງທີ່ໄດ້ອອກລົດໃໝ່ພີ່ນ້ອງເອີຍ ມື້ນີ້ກະ ຕອນນີ້ເນາະ ພໍ່ເພິ່ນກະໄດ້ແອບຂັບລົດພີ່ນ້ອງເອີຍ ກະຄັ້ງແລກໃນຊີວິດພີ່ນ້ອງ ເພິ່ນຊິໄດ້ແອບຂັບລົດ ທ່ານຜູ້ຊົມເອີຍ. ກະຊື້ຂອງຍີ່ຫໍ້ມາເລພີ່ນ້ອງເອີຍ ຫຼືວ່າຂອງຈີນຫັ້ນແຫຼະພີ່ນ້ອງເອີຍ. ນີ້ ເພິ່ນໄດ້ແອບຂັບ ຈັບຊາເສດແລ້ວງະລົບເລກ 2 ບໍ່ຕຣັດຕູຕົວ ຕົວເກລີວ ພຸ້ນແຫຼະທ່ານຜູ້ຊົມເອີຍ. ກະຄັ້ງແລກພີ່ນ້ອງເອີຍ ເພິ່ນວ່າຢາກໄດ້ລົດໃໝ່ ພີ່ນ້ອງ ຢາກໄດ້ລົດພີ່ນ້ອງເອີຍ ກະຊື້ມາເປັນນ້ຳເຫື່ອນ້ຳແຮງຂອງເພິ່ນເອງຫັ້ນແຫຼະພີ່ນ້ອງເອີຍ. ກະໄດ້ສະສົມມາຫຼາຍຜາຫຼາຍປີພີ່ນ້ອງເອີຍ ກະໄດ້ ຈຶ່ງໄດ້ລົດຄັນໜຶ່ງພີ່ນ້ອງເອີຍ ກະເປັນຂອງຍີ່ຫໍ້ມາເລພີ່ນ້ອງເອີຍ ຫຼືວ່າຂອງຈີນຫັ້ນແຫຼະພີ່ນ້ອງເອີຍ ຂອງທີ່ລາຄາຖືກນະທ່ານຜູ້ຊົມເອີຍ. ກະມາເບິ່ງເພິ່ນຕອນຂີ່ກັບພີ່ນ້ອງເອີຍ ຊ້ອມໃໝ່ພີ່ນ້ອງເອີຍ ກຳລັງແອບ ບໍ່ເຄີຍຂັບລົດມາຈັກເທື່ອພີ່ນ້ອງເອີຍ ແຕ່ໃຫຍ່ມາແຫຼະພີ່ນ້ອງ ແຕ່ເພິ່ນໃຫຍ່ມາເປັນບ່າວກະບໍ່ຄ່ອຍມີ ກະບໍ່ໄດ້ມີລົດມີລານຫັ້ນແຫຼະພີ່ນ້ອງເອີຍ. ບາດມາຕອນນີ້ກະມີລູກມີຫຼານ ແລ້ວກະເພິ່ນກະຢາກຊື້ເພື່ອໄດ້ຄວາມສະດວກສະບາຍຫັ້ນແຫຼະທ່ານຜູ້ຊົມເອີຍ. ເພິ່ນກະເລີຍຊື້ ກະໃຫ້ໜ່ວຍບ່າວລາວໃຕ້ມື້ນີ້ແຫຼະພີ່ນ້ອງເອີຍ ກັບນ້ອງຊາຍໄດ້ມາຊື້ຢູ່ຮ້ານຈີນຂາຍເຄື່ອງຢູ່ແຂວງອັດຕະປືພີ່ນ້ອງເອີຍ. ກະເປັນລາຄາກະ 12,900,000 ພີ່ນ້ອງເອີຍ ກະລາຄາແພງພໍສົມຄວນທ່ານຜູ້ຊົມເອີຍ. ກະມາເບິ່ງຕອນເພິ່ນມາພີ່ນ້ອງເອີຍ ກະຊິໄດ້ຖ່າຍພາບເກັບບັນຍາກາດພາຍໃນທົ່ງນາຂອງໜ່ວຍບ່າວລາວໃຕ້ແຫຼະທ່ານຜູ້ຊົມເອີຍ ໃຫ້ພີ່ໃຫ້ນ້ອງໄດ້ມາເບິ່ງມາຊົມນຳກັນພີ່ນ້ອງເອີຍ. ກະຫຼາຍມື້ຫຼາຍວັນແລ້ວພີ່ນ້ອງເອີຍ ໜ່ວຍບ່າວລາວໃຕ້ກະບໍ່ໄດ້ຖ່າຍຄລິບໃຫ້ພີ່ໃຫ້ນ້ອງໄດ້ມາເບິ່ງມາຊົມພີ່ນ້ອງເອີຍ. ມື້ນີ້ກະໜ່ວຍບ່າວລາວໃຕ້ກະໄດ້ມາພັກວຽກຫັ້ນແຫຼະພີ່ນ້ອງເອີຍ ຂໍພັກວຽກຈາກໂຮງງານພີ່ນ້ອງເອີຍ ກະບໍ່ໄດ້ໄປມື້ນີ້ພີ່ນ້ອງເອີຍ ກະເລີຍຂໍພັກ ແລ້ວກະຊິໄດ້ມາເກັບພາບບັນຍາກາດຢູ່ທີ່ບ້ານ ຢູ່ທີ່ນາ ຢູ່ເຮືອນພີ່ນ້ອງເອີຍ. ກະໜ່ວຍບ່າວລາວໃຕ້ກະໄດ້ຢູ່ນາຕະຫຼອດຫັ້ນແຫຼະທ່ານຜູ້ຊົມເອີຍ. ນີ້ແຫຼະພີ່ນ້ອງເອີຍ ອັນນີ້ຈະເປັນພາບບັນຍາກາດຍາມແລງເດີພີ່ນ້ອງເອີຍ ພາບບັນຍາກາດຍາມແລງ ກະງົວຄວາຍພຸ້ນແຫຼະທ່ານຜູ້ຊົມເອີຍ ກຳລັງມາຄອກມາແລ້ງພີ່ນ້ອງເອີຍ ມານອນຄອກນອນແລ້ງຫັ້ນແຫຼະທ່ານຜູ້ຊົມເອີຍ. ພຸ້ນທາງນັ້ນກະມີພີ່ນ້ອງເອີຍ ກະມີເປັດມີໄກ່ພີ່ນ້ອງເອີຍ ຕາມທົ່ງໄຮ່ທົ່ງນາ ຫາເຫຍື້ອຫາເຍົາຫັ້ນແຫຼະທ່ານຜູ້ຊົມເອີຍ. ກະຝົນຟ້າລາບ ຝົນກະບໍ່ຕົກແລ້ວພີ່ນ້ອງເອີຍ ຫຼາຍມື້ແລ້ວພີ່ນ້ອງເອີຍ. ກະແຕ່ໜ່ວຍບ່າວລາວໃຕ້ຢູ່ກະຖ່າຍມີເທື່ອດຽວຫັ້ນແຫຼະພີ່ນ້ອງເອີຍ ມີຝົນຕົກພີ່ນ້ອງເອີຍ ແລ້ວກະຫຼັງຈາກນັ້ນກະຍັງແຫ້ງແລ້ງຢູ່ພີ່ນ້ອງເອີຍ. ກະຕົ້ນໄມ້ໃບຫຍ້າກຳລັງປົ່ງໜໍ່ຈໍດອກແລ້ວພີ່ນ້ອງເອີຍ ຄືຕົ້ນໄມ້ດູ່ຊີ້ ກົກໄມ້ດູ່ກຳລັງອອກ ແບບວ່າກຳລັງອອກໃບພີ່ນ້ອງເອີຍ ກຳລັງປົ່ງໃບພຸ້ນແຫຼະທ່ານຜູ້ຊົມເອີຍ. ໂຕນີ້ກະຂຽວແຫຼະທ່ານຜູ້ຊົມເອີຍ. ນີ້ແຫຼະທ່ານຜູ້ຊົມເອີຍ ອັນນີ້ເປັນພາບບັນຍາກາດຍາມແລງພີ່ນ້ອງເອີຍ ຢູ່ຄອບຄົວໜ່ວຍບ່າວລາວໃຕ້ພີ່ນ້ອງເອີຍ. ເຮົາມາເບິ່ງເທິງເຮືອນພີ່ນ້ອງເອີຍ ວ່າແມ່ກັບນ້ອງສາວເພິ່ນໄດ້ເຮັດຫຍັງພີ່ນ້ອງເອີຍ. ປາດ ພີ່ນ້ອງເອີຍ ເພິ່ນໄດ້ຫາອາຫານດີເດ້ພີ່ນ້ອງເອີຍ ມື້ນີ້. ພຸ້ນແຫຼະ ມີຊີ້ນ ມີຊີ້ນ ໜ້າຈະແມ່ນຊີ້ນໄກ່ພີ່ນ້ອງເອີຍ. ທ່ານຜູ້ຊົມເອີຍ. ນີ້ແຫຼະທ່ານຜູ້ຊົມ ວິຖີຊີວິດບ້ານນອກຄອກນາເຮົາ ພີ່ນ້ອງເອີຍ ກະອຶດແນວຢູ່ແນວກິນຫຼາຍ ພີ່ນ້ອງເອີຍ. ມື້ນີ້ກະເລີຍແມ່ເພິ່ນກະໄດ້ຂ້າໄກ່ໂຕໜຶ່ງ ພີ່ນ້ອງເອີຍ ກະຊິໄດ້ມາກິນ ເຮັດກິນແລງ ພີ່ນ້ອງເອີຍ ອາຫານແລງ. ຫາຢູ່ຫາກິນກະຍາກຫຼາຍ ພີ່ນ້ອງເອີຍ ແຖມຫາຢູ່ຫາກິນກະຍາກຫຼາຍ ກະເລີຍໄດ້ຂ້າໄກ່ໂຕໜຶ່ງທີ່ເຮົາລ້ຽງເອງຫັ້ນແຫຼະ ພີ່ນ້ອງເອີຍ ກະໄດ້ມາກິນແຫຼະ ພີ່ນ້ອງເອີຍ ມາເປັນອາຫານແລງ ທ່ານຜູ້ຊົມເອີຍ. ຕອນນີ້ກຳລັງຜັກ ກຳລັງຕັດ ພີ່ນ້ອງເອີຍ ທາງນັ້ນນ້ອງສາວ ພີ່ນ້ອງເອີຍ. ພີ້ແຫຼະ ພໍ່ເພິ່ນກະໄດ້ມາແລ້ວ ພີ່ນ້ອງເອີຍ ພຸ້ນ ຂີ່ລົດກະບໍ່ໃສ່ເກີບ ພີ່ນ້ອງເອີຍ ຂັບລົດ ຄັ້ງແລກ ພີ່ນ້ອງເອີຍ ເບິ່ງເອົາ. ຊິໄດ້ລົງເບິ່ງນຳເພິ່ນກ່ອນ ພີ່ນ້ອງເອີຍ. ປົດລະເລກ ນີ້ເລກ ເລກ 4 ແລ້ວກະປົດບໍ່ເອົາເງິນນະ. ອີຕໍເລັ່ງເດ້ ເລັ່ງໃຫ້ພໍດີຕອກຈູຍໄປເລີຍ ງະຕູ້ແອ ອີຕໍບິດນົວເລັ່ງ ປົດນົວແຕ່ໝອດຈັກ ໄກ່ເຕົາລະຕຶກບໍ່ເງິນໄດ້ ຕຶກເລກວ່າງຕາໂຕເອັນ ຈະຕຶກໂຕ ຕຶກສີຂຽວ ແຕ່ບິດກະເຈ. ນີ້ ອາຍິງທົດລອງສະຕາດເຊີ ດຸກເຊີ ມືດເລກເຊີ. ດູໝູສະຕາດເຊີ ດູ ບາງຢ່າງວ່າບາລາຕາຍໄດ້ເຂົ້າເລກເອງ ພີ່ນ້ອງ ໃຫ້ກ່ອນ ພີ່ນ້ອງເອີຍ ແຕ່ຈະພຸງ ຄັນຈະພຸງແລ້ວຈະມືດດາວ ບີບບ່ອນສະຕາດຕາຫູ ແຕ່ກຳຄັນລ້ຽວ ກຳເບກຕໍ່ ກຳເບກບີບນຳ ໂຕແນ່ແນ່ ແຕ່ຢູ່ບີບແງ່ ແຕ່ຕີບາກຳແງ່ ປລີ ດາວແຕ່ມືດເລກ ບາດນີ້ ບອກເພິ່ນເຂົ້າເລກເອງ ພີ່ນ້ອງ ເວລາເຂົ້າເລກແລ້ວຍ່ອງໄດ້ເລັ່ງ ເຂົ້າເລກດຶກແຕ່ເລັ່ງ ບາດນີ້ໄດ້ດຶກໂຕເລກ ອັນລະ ດຶກເລກ 1 ແລ້ວເຄີຍເລັ່ງດອກ ບາດນີ້ເຄີຍເລັ່ງ ເຈດອກ ຊິງ່າຍໆ ແຕ່ມືດເລກ 2 ດາວ. ນີ້ແຫຼະທ່ານຜູ້ຊົມເອີຍ ເອົ້າ ຈະດຶກແປງາເລັ່ງນົວ ງາເລັ່ງເລີຍຂຶ້ນ ເຈແດງງາໄງ ນຳບ່ອນດຶກອີດາວດຸງໆ ແລະ ຈະພືດໆ ແລະ ຕ້ອງເລັ່ງເລກແກະ ແລະ ອຳຈັບກລາງ ລົດກລາງ ຄັນເລກຈັບຕິ ເລັ່ງອີຈັບກລາງຈັບອືດ. ຕອນນີ້ກໍເຂົ້າເລກເອງພີ່ນ້ອງເອີຍ ແຕ່ວ່າກໍຍັງບໍ່ທັນຊຽນ ບໍ່ທັນຊຳນານພີ່ນ້ອງເອີຍ ກໍເພາະວ່າກຳລັງແອບພີ່ນ້ອງເອີຍ ກໍບໍ່ແປກດອກພີ່ນ້ອງເອີຍ ນ້ອຍບາລາໃຕ້ກໍໄປຊື້ລົດຄັ້ງທຳອິດ ກໍບໍ່ທັນເຄີຍຂັບລົດມາຈັກເທື່ອຄືກັນພີ່ນ້ອງເອີຍ ກໍໄດ້ຂັບລົດມາໄປ ມີອາ ແບບອັນນັ້ນນະບາ ອ້າວ ພາໄປຊື້ພີ່ນ້ອງເອີຍ ແລ້ວກໍໄປຮອດຮ້ານຊື້ມາ ແລ້ວກໍເຂົ້າເລກ 4 ເລີຍ ຮອດເຮືອນພີ່ນ້ອງເອີຍ ຂີ່ລົດຂີ່ມາເອງຄົນດຽວພີ່ນ້ອງເອີຍ ຮອດເຮືອນເລີຍ ຂີ່ເລກ 4 ແຕ່ຮ້ານຮອດເຮືອນພີ່ນ້ອງເອີຍ ກໍບໍ່ແປກຫັ້ນແຫຼະພີ່ນ້ອງເອີຍ ເຮົາກໍບໍ່ເຄີຍຂັບລົດຂັບລານພີ່ນ້ອງເອີຍ ກະເວົ້າຄວາມຂີ້ຮ້າຍເຈົ້າຂອງພີ່ນ້ອງເອີຍ ກະເຮົາກໍມາຂີ່ຄັ້ງແລກ ມາຂັບຄັ້ງແລກ ກະບໍ່ຄ່ອຍເປັນຫັ້ນແຫຼະພີ່ນ້ອງເອີຍ ມັນກະຍາກພີ່ນ້ອງເອີຍ ເຮົາກະຄ່ອຍແອບຄ່ອຍຂັບໄປພີ່ນ້ອງ ເພາະວ່າສ່ວນຫຼາຍເຮົາກະບໍ່ໄດ້ຮຽນຫັ້ນແຫຼະພີ່ນ້ອງເອີຍ ບໍ່ໄດ້ຮຽນແບບວ່າໄປຮຽນບ່ອນແບບວ່າຂັບລົດແອບ ຂັບລົດອີ່ສັງພີ່ນ້ອງເອີຍ ສ່ວນຫຼາຍກໍແອບຈາກຕົວຈິງ ແອບເອງພີ່ນ້ອງເອີຍ ແອບຈາກເຈົ້າຂອງເອງ ແລ້ວກໍແອບຈາກໝູ່ຈາກຄູ່ບອກແດ່ພີ່ນ້ອງເອີຍ ກໍໄດ້ພີ່ນ້ອງເອີຍ ສ່ວນຫຼາຍເຮົາ ບ່ອນອັນນີ້ບ້ານເຮົາກໍບໍ່ໄດ້ສອນຮຽນຂັບລົດ ປະເພດຂັບລົດຈັກ ພີ່ນ້ອງເອີຍ. ກະເຮົາກໍບໍ່ມີງົບແດ່ ພີ່ນ້ອງເອີຍ ກໍບ້ານນອກຄອກນາເດ້ ພີ່ນ້ອງເອີຍ ມັນກໍຢູ່ຫ່າງໄກສອກຫຼີກ ຫ່າງໄກຈາກຕົວເມືອງ ຫ່າງໄກຈາກບ່ອນສອນຂັບລົດ ພີ່ນ້ອງເອີຍ ເຮົາກໍບໍ່ໄດ້ໄປ ພີ່ນ້ອງເອີຍ ກໍຈຳເປັນແອບເອງຂັບເອງຫັ້ນແຫຼະ ພີ່ນ້ອງເອີຍ ແອບຖືກແອບຜິດ ພີ່ນ້ອງເອີຍ ກໍຂັບໄປ. ພີ່ນ້ອງເອີຍ ນີ້ ອາຫານການກິນແລງ ພີ່ນ້ອງເອີຍ ກໍຖືວ່າອາຫານດິບອາຫານດີເດ້ ພີ່ນ້ອງເອີຍ ມື້ນີ້ ນີ້ ກະປີໜຶ່ງສອງເທື່ອ ເທື່ອໜຶ່ງຫັ້ນແຫຼະ ພີ່ນ້ອງເອີຍ ໄດ້ກິນອາຫານດີ ທ່ານຜູ້ຊົມເອີຍ. ສ່ວນຫຼາຍເຮົາກໍບໍ່ຄ່ອຍໄດ້ກິນອາຫານດີຫັ້ນແຫຼະ ພີ່ນ້ອງເອີຍ ກໍກິນຜັກກິນໝີ່ໄປ ພີ່ນ້ອງເອີຍ. ກໍມື້ນີ້ກໍໄດ້ມາກິນຕົ້ມໄກ່ ພີ່ນ້ອງເອີຍ. ພີ່ນ້ອງເອີຍ ມາຊົມບັນຍາກາດການກິນເຂົ້າກິນນ້ຳຕອນແລງ ພີ່ນ້ອງເອີຍ. ຖ້າວ່າໄຟໂທລະສັບຂອງນ້ອຍບາລາໃຕ້ບໍ່ໝົດກ່ອນ ພີ່ນ້ອງເອີຍ ແລ້ວກະຊິໄດ້ຖ່າຍພາບບັນຍາກາດໃຫ້ພີ່ໃຫ້ນ້ອງໄດ້ມາຕິດຕາມຮັບຊົມໄປນຳກັນຕື່ມເດີ ພີ່ນ້ອງເອີຍ. ເພິ່ນແຫຼະ ພີ່ນ້ອງເອີຍ ເພິ່ນກັບມາແລ້ວ ພີ່ນ້ອງ ເພິ່ນ ເວລາດຶກແປແລ້ວງະ ກັບເລກອຳຈັບແງ່ ເລືອກເລກ 2 ເລກ 2 ເລກແນ່ ເອີ ແປເລກ ຄັນເລກ 4 ອີຈັບກລັງ ຈັບດຶກ ອີຈັບສູ້ເຕົ້າ ຖອຍບໍ່ຕຣັດ ເລກ 2 ເລກ 3 ເລກ 3 ເລກ 2 ເລກ 1 ບໍ່ຕຣັດ ກະຕູແກລະກລັງໆ ໄວ້ສັດເຕົ້າ ເອີ ຕາຍ. ພີ່ນ້ອງເອີຍ ປະມານນີ້ແຫຼະ ພີ່ນ້ອງເອີຍ ກະເກັບພາບບັນຍາກາດແດ່ ແລ້ວກະໄດ້ໃຫ້ພໍ່ເພິ່ນແອບຂັບລົດແດ່ ພີ່ນ້ອງເອີຍ ກະບອກເພິ່ນນຳ ພີ່ນ້ອງເອີຍ ກະບໍ່ທັນເປັນ ພີ່ນ້ອງເອີຍ ກະແອບໄປແອບມານີ້ແຫຼະ ທ່ານຜູ້ຊົມເອີຍ ເພື່ອຄວາມຊຳນານ ເພື່ອເປັນຫັ້ນແຫຼະ ພີ່ນ້ອງເອີຍ. ພຸ້ນ ໄປທາງພຸ້ນອີກ ທ່ານຜູ້ຊົມ. ເພິ່ນຍັງບໍ່ທັນເປັນ ພີ່ນ້ອງເອີຍ. ເວລາເພິ່ນເລັ່ງແລ້ວກະຢຽບເບຣກນຳ ພີ່ນ້ອງ ມັນບໍ່ໄດ້ນະ ພີ່ນ້ອງເອີຍ. ເວລາເຮົາເລັ່ງນຳແລ້ວກະຢຽບເບຣກນຳນີ້ ມັນບໍ່ໄດ້ ພີ່ນ້ອງເອີຍ. ເຮົາກະຕ້ອງ ເວລາເຮົາເລັ່ງ ເຮົາກະຕ້ອງ ບໍ່ຕ້ອງຢຽບ ບໍ່ຕ້ອງວົນກັບເບຣກ ເຮົາກະເອົາຕີນເຮົາມາວາງບ່ອນອື່ນ ພີ່ນ້ອງເອີຍ. ຖ້າວ່າເຮົາຢຽບ ມັນກະຂັດກັບຈັງຫວະເຂົ້າເບຣກຫັ້ນແຫຼະ ພີ່ນ້ອງເອີຍ. ຖ້າເຮົາເຂົ້າເບຣກ ເຮົາກະຕ້ອງຫວຍລົງ ພີ່ນ້ອງເອີຍ ຫວຍລົງໜ້ອຍໜຶ່ງ ແລ້ວກະເຂົ້າເບຣກໄດ້ເດີ ພີ່ນ້ອງເອີຍ. ແນວນັ້ນແຫຼະ ທ່ານຜູ້ຊົມເອີຍ ຕາມຄວາມຄິດຂອງນ້ອຍບາລາໃຕ້ ແລ້ວກະທີ່ໄດ້ຂັບລົດມາ ພີ່ນ້ອງເອີຍ ກະຄືຊິປະມານນັ້ນ ທ່ານຜູ້ຊົມເອີຍ. ແຕ່ວ່າຖ້າຜິດພາດ ຖ້າວ່າໃຜຮູ້ກະຄອມເມັນມາເດີ ພີ່ນ້ອງເອີຍ ແລ້ວກະແນະນຳໃຫ້ ພີ່ນ້ອງເອີຍ. ເພາະວ່ານ້ອຍບາລາໃຕ້ກະບໍ່ໄດ້ຮຽນ ແບບວ່າເອົາໃບຂັບຂີ່ລົດຈັກ ແລ້ວກະບໍ່ໄດ້ຮຽນຂັບລົດຫັ້ນແຫຼະ ທ່ານຜູ້ຊົມເອີຍ. ເຮົາກະຢູ່ຫ່າງໄກສອກຫຼີກ ເຮົາກະບໍ່ມີງົບທີ່ຈະໄປຈ້າງ ພີ່ນ້ອງເອີຍ ໄປຈ້າງເຂົ້າສອນຫັ້ນແຫຼະ ພີ່ນ້ອງເອີຍ. ສ່ວນຫຼາຍທາງບ້ານເຮົາກະບໍ່ມີ ໂຮງຮຽນສອນຟຣີເດ້ພີ່ນ້ອງເອີຍ ມີແຕ່ໂຮງຮຽນສອນຕ້ອງໄດ້ເສຍເງິນ ແລະເຮົາຈຶ່ງສາມາດຮຽນໄດ້ທ່ານຜູ້ຊົມເອີຍ. ຕອນນີ້ນ້ອງສາວເພິ່ນກໍໄດ້ລ້າງເຄື່ອງໃນພີ່ນ້ອງເອີຍ ເຄື່ອງໃນໄກ່ພີ່ນ້ອງເອີຍ. ພີ່ນ້ອງເອີຍ ອາຫານການກິນພີ້ ຕົ້ມໄກ່ພີ່ນ້ອງເອີຍ ມັນອີ່ຫຼີພີ່ນ້ອງເອີຍ. ແຊບໆໂລດພີ່ນ້ອງເອີຍ ມື້ນີ້ໃຜຢາກກໍມາກິນເດີພີ່ນ້ອງເອີຍ ມາກິນຕົ້ມໄກ່ພີ່ນ້ອງເອີຍ ຕົ້ມໄກ່ໃສ່ມົດແດງພີ່ນ້ອງເອີຍ ກະຈັກໜ່ອຍກະຊິໄດ້ຖ່າຍໃຫ້ພີ່ໃຫ້ນ້ອງຕື່ມອີກພີ່ນ້ອງເອີຍ ແຊບໆນຳກັນເດີພີ່ນ້ອງເອີຍ ມາກິນຕົ້ມໄກ່ໃສ່ມົດແດງພີ່ນ້ອງເອີຍ ຫຼືວ່າມົດສົ້ມນີ້ແຫຼະທ່ານຜູ້ຊົມເອີຍ. ເຮົາມາເບິ່ງຕອນເຮັດກິນພີ່ນ້ອງ ຕອນໄກ່ຊິສຸກພີ່ນ້ອງເອີຍ ປາດ ພີ່ນ້ອງເອີຍ ມີທັງໄຂ່ພີ່ນ້ອງເອີຍ ໄຂ່ມົດແດງພີ່ນ້ອງເອີຍ ຕົ້ມໄກ່ໃສ່ໄຂ່ມົດແດງພີ່ນ້ອງເອີຍ ທັງໂຕມົດພີ່ນ້ອງເອີຍ ມາ ມາເດີພີ່ນ້ອງເອີຍ ແຊບໆນຳກັນພີ່ນ້ອງເອີຍ ມື້ນີ້ໄດ້ອາຫານດິບອາຫານດີເດ້ພີ່ນ້ອງເອີຍ ກະເປັນມື້ແລກພີ່ນ້ອງເອີຍ ດົນໆເທື່ອພີ່ນ້ອງເອີຍ ຊິໄດ້ມາກິນຕົ້ມໄກ່ອີກເທື່ອໜຶ່ງພີ່ນ້ອງເອີຍ ຕົ້ມໄກ່ໃສ່ໄຂ່ມົດແດງພີ່ນ້ອງເອີຍ ມາເດີພີ່ນ້ອງ ມາກິນນຳຄອບຄົວນ້ອຍບ່າວລາວໃຕ້ພີ່ນ້ອງເອີຍ ມື້ນີ້ແຊບໆນຳພີ່ນ້ອງເອີຍ. ຈັກໝາຈັກແມວພີ່ນ້ອງເອີຍ ຢາກກິນເຂົ້າກິນນ້ຳຈັກຄົນອີກທ່ານຜູ້ຊົມເອີຍ ມາພີ່ນ້ອງເອີຍ ແຊບໆນຳກັນພີ່ນ້ອງເອີຍ ປາດ ພີ່ນ້ອງເອີຍ. ມີທັງແຈ່ວພີ່ນ້ອງເອີຍ ປາດ ພີ່ນ້ອງເອີຍ ແຊບໆນຳກັນພີ່ນ້ອງ ຕົ້ມໄກ່ພີ່ນ້ອງເອີຍ ພີ່ນ້ອງເອີຍ ໝົດຄອບຄົວພີ່ນ້ອງ ຕົ້ມໄກ່ພີ່ນ້ອງເອີຍ ແຊບໆນຳກັນເດີພີ່ນ້ອງ.